ອ່ະ ມາຮອດໂຄກແລ້ວເດີ ຮອດໂຄກແລ້ວ ຮອດໂຄກແລ້ວ. ອັນນີ້ລະເຂົາຮ້ອງວ່າ ອັນນີ້ເນາະ ຮ່ອງດິນແດງເນາະ ຮ່ອງດິນແດງ ຊື່ມັນນະ ຮ່ອງດິນແດງ ຫຼືວ່າລາງຄົນກໍຮ້ອງຫີນລາດ ຮ່ອງຫີນລາດ ຮ່ອງຫີນລາດ ມັນຄືຢູ່ກັບໂຄກ. ໂອ້ເດ້ ທາງແວະກໍໄປທາງຊີ້ລະ ອັນນີ້ແວະເຂົ້າສວນຂອງລູກຂອງຫຼານລະ. ມີແຕ່ໂຕສັດເນາະ ໂຕຄວາຍ ມັນເປັນຫີນດານ ຫີນດານເດີ ນີ້ເດີ ຫີນດານ ຮ່ອງຫີນດານ ເຂົາຮ້ອງ ລາງຄົນກໍຮ້ອງຮ່ອງດິນແດງ. ມີງົວມີຄວາຍ ເພິ່ນປ່ອຍ ທ່ານຜູ້ຊົມເອີຍ ຄວາຍດຽວນີ້ກໍສະໜຸກສະໜານເນາະ ມັນບໍ່ໄດ້ແກ້ໄຖແລ້ວດຽວນີ້. ໂອ້ ຢູ່ພີ້ອີກສອງໂຕແມ່ລູກ ສາມໂຕນີ້ ນີ້ເປັນຄວາຍ ເປັນຄວາຍ ເປັນກະບືເດີ. ນີ້ລະຫ້ວຍນ້ຳລຳຄອງເດີ ມັນສະໜຸກກິນເດີ ບໍ່ອຶດຫຍ້າອຶດຄາ ຍັງຈ່ອຍຢູ່ເນາະ ທ່ານຜູ້ຊົມເນາະ. ແທນທີ່ນ້ຳບໍ່ອຶດເນາະ ຫຍ້າບໍ່ອຶດ ກໍຍັງຈ່ອຍຢູ່. ນີ້ລະ ຊິໄປທາງພຸ້ນລະ ສວນຫຼານໂຕນີ້ເຂົ້າໄປອີກກໍປະມານລະໂລເຄິ່ງ ຫຼື 2 ໂລພຸ້ນລະເນາະ ຫຼັກເຄິ່ງ ຫຼື 2 ຫຼັກ ຈັ່ງຊິຮອດສວນຢາງພາລາຂອງລູກຂອງຫຼານນີ້ລະ. ເອົາ ໄປເບິ່ງນຳກັນ. ທັກທາຍສະບາຍດີ ພາບບັນຍາກາດເນາະ ຍາມທ່ຽງເນາະ ປັດຈຸບັນນີ້ກໍກຳລັງຢູ່ລາວໆ 12 ໂມງເນາະ 12 ໂມງປາຍກວ່າໆ ທັງພໍ່ບ້ານພໍ່ຫຼໍ່ລະຊິມຸ່ງໜ້າຂຶ້ນໄປດົງໄປປ່າພຸ້ນລະເນາະ. ຫ່າງອອກຈາກທາງດຳ ຫ່າງອອກຈາກທາງດຳ ເລກທີ 13 ແມ່ນເນາະ ຂຶ້ນໄປຊິຢູ່ລາວໆປະມານໝ່ອງ 5-6 ຫຼັກ 5-6 ໂລນັ້ນລະເນາະ. ຈຸດປະສົງວ່າຊິໄປສວນ ໄປປູກຢາງ ໄປປູກຢາງນຳລູກນຳຫຼານນີ້ລະ. ຈັກເຮັດອັນໃດ ລູກຫຼານກໍໄດ້ ເຮົາບໍ່ໄປເບິ່ງໄປຄອຍໄປດູແລນຳເຂົາ ກໍບໍ່ມີໃຜເບິ່ງ. ພໍ່ເຂົາກໍເສຍແລ້ວ ພໍ່ເຂົາ ພໍ່ລູກຫຼານນັ້ນລະເປັນອ້າຍຂອງພໍ່ບ້ານພໍ່ເລາະນີ້ລະ ຍັງເຫຼືອແຕ່ລູກແຕ່ຫຼານ ກໍຊິໄປຄອຍເບິ່ງສວນເບິ່ງນັ້ນ ເບິ່ງລູກເບິ່ງຫຼານລະ ປູກນຳເຂົາຈັກເລັກຈັກນ້ອຍນີ້ລະເນາະ. ເອົາ ໄປເບິ່ງນຳກັນ ທາງກໍ ໂອ້ຍ ທາງຍາກ ທາງຂຶ້ນດົງຂຶ້ນດອນນັ້ນນີ້ນະ ມີແຕ່ບວກນ້ຳລຳຄອງພຸ້ນ ທ່ານຜູ້ຊົມເອີຍ. ເອົາ ໄປຕາມພໍ່ບ້ານພໍ່ເລາະໄປເລີຍເນາະ. ຍັງບໍ່ຮອດ ທ່ານຜູ້ຊົມເອີຍ ໄປຕາມດົງຕາມປ່າ ຍັງບໍ່ຮອດ ຍັງບໍ່ຮອດ. 5-6 ຫຼັກເນາະ 5-6 ຫຼັກກະທາງດີກະໄຄແດ່ ອັນນີ້ທາງລົດໄຖເຂົາເຈົ້າລະ ຖ້າລົດອີແຕນເນາະ ບ່ອນໃດບືນໄດ້ເຂົາເຈົ້າກໍບືນໄປ. ມຸ່ງໜ້າຂຶ້ນດົງຂຶ້ນດົງ ພໍ່ບ້ານພາເລາະນະ ສົມຊື່ແທ້ໃດ ຕື່ນເຊົ້າມາລະເລາະໃຕ້ເລາະເໜືອ ທ່ານຜູ້ຊົມເອີຍ ບໍ່ໄດ້ໄປໄກກໍໄປໃກ້ ໄປຢູ່ບໍ່ເຊົາ. ອັນນີ້ລະທາງຂຶ້ນດົງ ທາງຂຶ້ນດົງ ທາງເສັ້ນນີ້ນະ ມັນຊິຊອດໃສ່ເຊເດີ ຊອດໃສ່ເຊບັ້ງໄຟ ເມືອງທ່າແຂກ ແຂວງຄຳມ່ວນ. ເອົາ ໄດ້ມາຮອດແລ້ວ ທ່ານຜູ້ຊົມເອີຍ ບຸດົງບຸເຫຼົ່າມາ ໄດ້ມາຮອດພີ້ລະ ພໍ່ບ້ານພາເລາະກໍໄດ້ຂີ່ມໍເຕີໄຊນີ້ລະ ມາຮອດກະທ່ອມຖຽງນະ ກະທ່ອມຖຽງໄຮ່ເນາະ ບໍ່ແມ່ນກະທ່ອມຖຽງນາ ກະທ່ອມຖຽງໄຮ່ຂອງອ້າຍ ເຈົ້າຂອງເພິ່ນກະໄດ້ຈາກໂລກໄປແລ້ວເນາະ ໄດ້ 3 ປີແລ້ວເນາະ. ເດ ທາດດຸເພິ່ນກະລູກເຕົ້າເອົາມາໄວ້ຢູ່ພີ້ ເພິ່ນສັ່ງໄວ້ ເພິ່ນຢາກມາຢູ່ດົງ ຢູ່ດົງຢູ່ປ່າ ຢູ່ໄຮ່ຢູ່ສວນພີ້ລະ. ໂອ້ຍ ພໍ່ບ້ານພາເລາະກໍບໍ່ໄດ້ຊື້ຢູກຊື້ຢາມາຕ້ອນເພິ່ນເລີຍ. ອັນນີ້ລະຄືຖຽງເພິ່ນ ຖຽງອ້າຍຜູ້ເສຍຊີວິດ ມີແຕ່ລູກແຕ່ຫຼານຫັ້ນລະ ມາເຮັດມາສ້າງກັນດຽວນີ້ລະນີ້ ເປັນປ່າເປັນດົງເນາະ. ໂອ້ ດິນເພິ່ນແຕ່ທາງເຂົ້າພຸ້ນເດີທ່ານຜູ້ຊົມເອີຍ ແຕ່ທາງເຂົ້າ ຫາກແຕ່ວ່າເພິ່ນຍັງບໍ່ມີເງິນມີທອງນັ້ນເນາະ ບໍ່ມີເງິນມີທອງມາພັດທະນາ. ອັນນີ້ລະ ຄັນຜູ້ໃດຢາກມາພັກມາເຊົາກໍນອນໄດ້ຢູ່ ຜ້າຫົ່ມຜ້າປົກກໍມີ. ຫາກກໍຢ້ານແຕ່ອັນນັ້ນລະ ລະວັງແຕ່ແມງງອດນັ້ນລະເນາະ ທ່ານຜູ້ຊົມເນາະ ແມງງອດຂີ້ເຂັບໄປລະ ມັນຢູ່ດົງຢູ່ປ່ານັ້ນນະ. ຄືເປັນຄືຈັ່ງຊີ້ລະ. ໄດ້ມາຮອດມາເຖິງແລ້ວທ່ານຜູ້ຊົມເອີຍ ບັນບືນມາເນາະ ບັນບືນມາຮອດສວນຂອງຫຼານແລ້ວກໍ ໂອ້ຍ ຫຍ້າຄາເນາະ ຫຍ້າກັບຫຸ່ນໄມ້ ຍັງຫຼາຍ. ຍັງຫຼາຍ ຍັງຫຼາຍ ມັນຄືເວົ້າລະ ເພິ່ນກະບໍ່ມີຄອບຄົວເນາະ ທາງຫຼານນະເດີ ເປັນຜູ້ສາວນີ້ລະ ຜູ້ສາວກັບຜູ້ສາວ ແລ້ວກໍຜູ້ສາວອັນນັ້ນນະ ຮອບສອງເນາະ ຜ່ານມາກໍໄດ້ສ້າງຄອບຄົວແລ້ວ ໄດ້ລູກນຳກັນຜູ້ໜຶ່ງ ພໍດີມີກໍບໍ່ຖືກບໍ່ຕ້ອງກັນເນາະ ແລ້ວກໍເລີຍໄດ້ແຍກທາງກັນ. ແຕ່ຫຼານນີ້ກໍມີຄວາມບຸກບືນກ້າວໜ້າເນາະ ຢາກສ້າງຢາກສາ ຮົ້ວກໍຈ້າງຄົນເຮັດ ຈ້າງຄົນເຮັດ ຈ້າງລົດດຸດລົດໄຖນີ້ລະ ມາໄຖແລ້ວກໍ ແຕ່ກ່ອນລະປູກມັນ ແຕ່ປີນີ້ລະເຫັນໝູ່ປູກຢາງຫຼາຍແລ້ວ ລູກຫຼານກໍເລີຍປູກຢາງ ນັ້ນນີ້ລະ. ດິນດອນຕອນຫຍ້າກໍກວ້າງຂວາງຢູ່ ພາກພຸ້ນນີ້ຈັກຊິແມ່ນຂອງເພິ່ນບໍ່ ຫຼືຈັ່ງໃດ ຍັງບໍ່ຖາມ. ລົດມາແລ້ວ ມາແລ້ວ ລົດອີແຕນມາແລ້ວ ລົດອີແຕນມາແລ້ວ ລົດໄຖນາ ລົດໄຖນາແກ່ເບ້ຍຢາງ ເບ້ຍຢາງ ປູກແລ້ວບັດຕາຍ ມັນແດດ ເອົາມາປູກອີກ ໃຊ້ລົດແບບນີ້ລະ ລູກຊາວໄຮ່ຊາວນາ. ໂອ້ ເບ້ຍຢາງງາມເນາະ ງາມເນາະ ໂອ້ ງາມຫຼາຍ ງາມຫຼາຍ. ລົດແກ່ຢາງ ແກ່ເບ້ຍຢາງ ຢາງພາລາເດີ ປູກຢາງພາລາ ຂອງລູກຂອງຫຼານ ປະບ້ານປະເລາະນີ້ກະເປັນອາວ ລະມາຊ່ອຍລູກຊ່ອຍຫຼານ. ອັນເດ ໄດ້ໃຊ້ນ້ຳມັນອີກນະ ນ້ຳມັນຄົນແລ້ວກໍຍັງໃຊ້ ນ້ຳມັນລົດແລ້ວຍັງໄດ້ໃຊ້ນ້ຳມັນຄົນ. ບຳລຸງ ບຳລຸງ ນັ້ນລະ ລົດອີກ ລົດ ນີ້ ທັງລູກທັງຫຼານເພິ່ນປູກ ຈັກເຮັດອັນໃດລະ ເຫັນໝູ່ໄດ້ບໍ່ ຢາກໄດ້ນຳໝູ່ ຄວາມແຮງງານກໍບໍ່ມີໃຫ້ລະ ຢູ່ໂດດດ່ຽວຄົນດຽວ ຢາກໄດ້ນຳໝູ່ ລູກຫຼານກໍໄດ້ ໄດ້ຮ້ອງໄດ້ຫາໝູ່ເພື່ອນລູກຫຼານມາຊ່ອຍ ເທື່ອກໍໄດ້ຈົກຖົງຫັ້ນລະ ລົດໄຖເມື່ອກີ້ນີ້ກໍໄດ້ຈົກຖົງເຂົາລະ ລົດເຂົາພ້ອມ ເຂົາຂັບມາສົ່ງໃຫ້ພ້ອມ ທ່ານຜູ້ຊົມເອີຍ. ໃສ່ທາງນີ້ແນ່ເນາະ ປານນັ້ນ ປວກຊິບໍ່ເປັນຫຍັງດອກ ປວກຫັ້ນເນາະ ຢ້ານເທົ່າຄືຈະເວົ້າມັນຕາຍແດດຫັ້ນນະ. ອັນນີ້ລະພວກລູກຫຼານເພິ່ນ ເພິ່ນຢາຍເບ້ຍຢາງ ໂອ້ຍ ໂອ້ຍ ສົມ 100 ປາຍແລ້ວເນາະ 130 40 ແຕ່ມັນບໍ່ຄືນນະ ມັນຕາຍ ຈະວ່າມາປູກໃໝ່ປູກຄືນ. ອັນນີ້ລະ ດົງດອນກໍເດີ ຢູ່ປະເທດລາວເຮົານະ ບໍ່ອຶດບໍ່ຢາກເດີ ດິນດອນຕອນຫຍ້າ ພໍໄດ້ມີເງິນຊື້ມາຈັບຈອງໄວ້ ພໍ່ບ້ານພໍ່ເລາະນີ້ບໍ່ມີເງິນຊື້ນະ ຍັງບໍ່ໄດ້ນຳໝູ່ໄດ໋ ສວນຢາງໄດ໋ ດິນແຕ່ຍັງຫຼາຍ ດິນນະ. ຢາງໃຫ້ມັນນະ ໃຫ້ມັນແດດປານໃດ. ເດີ ເພິ່ນກຳລັງໃສ່ຢາກັນປວກ ຂຸດເສີມ ຕົວມັນຕາຍແລ້ວ ແລ້ວຂຸດໃໝ່ອີກ ໃສ່ຢາກັນປວກໃໝ່ອີກ. ເພິ່ນເຮັດແບບນີ້ ທ່ານຜູ້ຊົມເບິ່ງ ອັນນີ້ວິທີປູກນີ້ ເພິ່ນກໍແຫກອັນນັ້ນນະ ຖົງດຳອັນນີ້ ເອົາຖົງດຳອອກແລ້ວ ແລ້ວກໍເຮົາກໍເອົາກະໂຕເຫງົ້າມັນນີ້ເນາະ ເດ ເອົາກະໂຕເຫງົ້າມັນນີ້ລົງ ເດ ອັນເດ ຮາກມັນ ອັນເດ ອັນໜ້າທີ່ຊິບໍ່ຕາຍເນາະ ມັນກໍມີດິນເກົ່າມັນຢູ່ເນາະ ເນາະ ເຮັດໃດມັນກະແດງແຫ້ງກະບູນໂພດແລ້ວເນາະ. ມັນແລ້ງໂພດ. ອັນເດ ວິທີປູກເຮັດແນວນີ້ເດີ ວິທີປູກຢາງ ບໍ່ໄດ້ງ່າຍປານໃດເດ້ທ່ານຜູ້ຊົມເອີຍ. ເຫັນວ່າປູກຢາງ ປູກຢາງກໍໄດ້ ເພື່ອຊິໄດ້ຂີດນີ້ກໍຢູ່ ລູກໃຫຍ່ເປັນບ່າວພຸ້ນແຫຼະ 6 ປີ 7 ປີ. ອັນນີ້ໂຮຍທາງພື້ນ ໂຮຍທາງພື້ນແລ້ວ ແລ້ວມາໂຮຍທາງເທິງ ປ້ອງກັນບໍ່ໃຫ້ປວກ ຫຼືວ່າໃຫ້ຫຍັງຂຶ້ນມາກັດທາງເທິງ. ນີ້ລະທ່ານຜູ້ຊົມເອີຍ ລູກຫຼານເຂົາປູກນະ ພໍບ້ານພໍເລາະແລ້ວຊິໄດ້ໄປຊາວແດດ ຫຼັງຈາກຢ້ານເປັນວິນ ມັນຮ້ອນແດດແທ້ວ່ານີ້. ຢ້ານແດດຂີ້ ເດີ ນ້ຳເຢັນເດີ. ຢ້ານແດດຂີ້ຝົນ ຢ້ານແດດຂີ້ຝົນ ທ່ານຜູ້ຊົມເອີຍ. ໂອ້ ຫາແນວກິນກ່ອນ ບຳລຸງກ່ອນ ບຳລຸງ ເພິ່ນເອົາກະຕິກນັ້ນເນາະ ກະຖັງນ້ຳແຂງມາແຊ່ ແຊ່ມັນມີຫຍັງອັນນະ ມີນ້ຳແບບນ້ຳສະຕິງເນາະ ສະປອນເຊີ ສະປອນເຊີ ກິນຫຍັງເນາະ ພໍ່ບ້ານພໍ່ເລາະນີ້ກິນຫຍັງເນາະ. ໂອ້ ນີ້ໆໆ ກິນນ້ຳສະປອນເຊີເດີ M150 ກິນ M150 M150 ມັນເປັນຢາບຳລຸງຜູ້ເຖົ້າເດີ. ນີ້ເດ້ ນີ້ເພີ່ມອີກປີ 12 ພຸ້ນນະ. ແມ່ນນີ້ລະວະ ການມາປູກຢາງເນາະ ຊ່ອຍລູກຊ່ອຍຫຼານ ແລ້ວກໍມາເບິ່ງສວນລູກສວນຫຼານນີ້ລະ ກະທັງເມັດທັງມວນ ການຖ່າຍທຳນີ້ປະມານນັ້ນແຫຼະ. ອັນນີ້ລະ ມັນຮ້ອນແດດຫຼາຍ ແລ້ວກໍຍັງເອົາໄວ້ເນາະ ເອົາໄວ້ແຊມເທື່ອໜ້າ. ລູກຫຼານເອົາມາກໍປະມານ 100 ນີ້ລະ ແລ້ວກໍຍັງບໍ່ໝົດນະ ຍັງໜຶ່ງ ສອງ ສາມ ສີ່ ຫ້າ ຫົກ ຍັງເຈັດເບ້ຍ ແລ້ວມາຝັງດິນໄວ້ຢູ່ນີ້. ຖ້າມັນເທື່ອເບິ່ງ ຕິດຕາມເບິ່ງ ໂຕໃດມັນບໍ່ຄືນກໍເອົາໄປແຊມໃໝ່ອີກ. ທັງໝົດທັງມວນກໍຊິພໍປະມານນັ້ນລະ. ການພາບນີ້ກໍບໍ່ງາມຫູງາມຕາ ເພາະວ່າຢາງຫາກະປູກໃໝ່ເນາະ ມັນລະບໍ່ຢາກເຫັນ ທ່ານຜູ້ຊົມ ມັນຍັງນ້ອຍ ເຫັນແຕ່ກົກໄມ້ແນວອື່ນນັ້ນລະ. ຂໍອະນຸຍາດນຳ FC ເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ.